ກະຊວງໂຍທາທິການ ແລະ ຂົນສົ່ງ ອອກແຈ້ງການດ່ວນໃຫ້ແຕ່ງຕັ້ງຄະນະສະເພາະກິດກວດກາຄຸນນະພາບ ແລະ ມາດຕະຖານເຕັກນິກຂອງລົດ, ລວມໄປເຖິງຄຸນສົມບັດຂອງນັກຂັບຂີ່ ຫຼື ໂຊເຟີລົດໂດຍສານໃນຂອບເຂດທົ່ວປະເທດ, ພ້ອມທັງແຈ້ງໂຈະບໍລິສັດຕົ້ນສັງກັດທີ່ເກີດອຸບັດຕິເຫດລົດເມປີ້ນຢູ່ເຂດແຂວງບໍລິຄຳໄຊ ເຮັດໃຫ້ມີຜູ້ເສຍຊີວິດແປດຄົນໄລຍະທີ່ຜ່ານມາ. ໂດຍລ່າສຸດນີ້ ໃນວັນທີ 24 ເມສາ 2026 ນີ້, ກະຊວງໂຍທາທິການ ແລະ ຂົນສົ່ງ ໄດ້ອອກແຈ້ງການສອງສະບັບ ຄື ອອກແຈ້ງການໃຫ້ແຕ່ງຕັ້ງຄະນະສະເພາະກິດກວດກາຄຸນນະພາບມາດຕະຖານເຕັກນິກລົດ ແລະ ຄຸນສົມບັດຂອງນັກຂັບຂີ່ ຫຼື ໂຊເຟີລົດໂດຍສານທັງພາຍໃນ ແລະ ຕ່າງປະເທດ ໃນຂອບເຂດທົ່ວປະເທດໃຫ້ສຳເລັດໃນປີ 2026. ນອກຈາກນີ້ໄດ້ມີການອອກແຈ້ງການໂຈະຊົ່ວຄາວການບໍລິການຂົນສົ່ງໂດຍສານປະຈຳທາງຂອງບໍລິສັດອານາລິນທ່ອງທ່ຽວຈຳກັດ ພາຍຫຼັງທີ່ເກີດເຫດລົດເມໂດຍສານປີ້ນຂວ້ຳໃນວັນທີ 22 ເມສາ 2026 ທີ່ຜ່ານມາ, ເຊິ່ງເປັນລົດເມໂດຍສານສາຍທາງປາກເຊຫານະຄອນຫຼວງວຽງຈັນ, ເປັນລົດເມ 45 ບ່ອນນັ່ງ, ປ້າຍທະບຽນນະຄອນຫຼວງວຽງຈັນ ບຂ 2603 ເປັນປ້າຍທຸລະກິດ 1% ແລະ ອອກຊື່ບໍລິສັດອານາລິນທ່ອງທ່ຽວຈຳກັດ ໄດ້ເກີດອຸບັດຕິເຫດລົດປີ້ນຢູ່ເຂດເມືອງປາກກະດິງ ແຂວງບໍລິຄຳໄຊ ເຮັດໃຫ້ມີຄົນເສຍຊີວິດ ແລະ ບາດເຈັບຈຳນວນຫຼາຍ, ເຊິ່ງສາເຫດຫຼັກແມ່ນຍ້ອນສະພາບເຕັກນິກລົດບໍ່ໄດ້ມາດຕະຖານ ແລະ ຜູ້ຂັບຂີ່ ຫຼື ໂຊເຟີ ຂັບລົດດ້ວຍຄວາມປະໝາດ ແລະ ຂາດຄຸນສົມບັດ. ສະນັ້ນ, ເພື່ອເຮັດໃຫ້ການແກ້ໄຂບັນຫາດັ່ງກ່າວໃຫ້ທັນການ ແລະ ບໍ່ໃຫ້ເກີດບັນຫາດັ່ງກ່າວອີກໃນອະນາຄົດ, ກະຊວງໂຍທາທິການ ແລະ ຂົນສົ່ງ ຈຶ່ງແຈ້ງເຖິງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ບັນດາແຂວງໃນຂອບເຂດທົ່ວປະເທດ ໃຫ້ຮີບຮ້ອນແຕ່ງຕັ້ງຄະນະສະເພາະກິດກວດກາຄຸນນະພາບມາດຕະຖານເຕັກນິກລົດໂດຍສານ ທັງພາຍໃນ ແລະ ຕ່າງປະເທດ ແນໃສ່ປັບປຸງໃຫ້ໄດ້ມາດຕະຖານຕາມກົດໝາຍ ແລະ ລະບຽບການທີ່ກ່ຽວຂ້ອງ, ພ້ອມທັງກວດກາຄຸນສົມບັດຂອງນັກຂັບຂີ່ ເພື່ອຄັດເລືອກໃຫ້ໄດ້ນັກຂັບຂີ່ທີ່ມີສຸຂະພາບແຂງແຮງ, ມາດຕະຖານຄົບຖ້ວນຕາມລະບຽບການທີ່ກຳນົດໄວ້. ເຊິ່ງນີ້ເປັນແຈ້ງການອອກມາໃໝ່ພາຍຫຼັງທີ່ເກີດອຸບັດຕິເຫດໃນວັນທີ 22 ເມສາທີ່ຜ່ານມາ ທີ່ສ້າງຄວາມເສຍຫາຍ ກໍຄືເຮັດໃຫ້ມີຄົນໄດ້ຮັບບາດເຈັບທັງໝົດ 35 ຄົນ ແລະ ເສຍຊີວິດແປດຄົນໃນຄັ້ງຜ່ານມານີ້.